ພາທ່ານຜູ້ມີກຽດເຂົ້າສູ່ພິທີການງານຊາປະນະກິດສົບມື້ນີ້. ເພື່ອເປີດພິທີອັນເປັນທາງການ, ຂ້ານ້ອຍຂໍຮຽນເຊີນທ່ານ ຖາວອນ ວົງພະມະນີ ຮັບເປັນກຽດມາດຳເນີນພິທີອັນເປັນທາງການຕໍ່ຈາກນີ້ໄປ. ຂ້ານ້ອຍຂໍຂອບໃຈ. ມື້ນີ້ຄັນຖ້າມີຫຍັງຜິດພາດ ເພາະວ່າຢ້ານມັນຊິສັບສົນ. ນັ້ນລະ ເຖິງເວລາ ຂໍນ້ອມນະມັດສະການພະເຖລານຸເຖລະທີ່ເຄົາລົບສັກກາລະ ແລະ ບູຊາ. ຂໍນັບຖື ແລະ ຮັກແພງມາຍັງບັນດາທ່ານ ທ່ານຍິງທ່ານຊາຍທີ່ເຄົາລົບ ແລະ ຮັກແພງ, ໂດຍສະເພາະກໍແມ່ນຄອບຄົວສຸຍດາໄລທີ່ເຄົາລົບ ແລະ ນັບຖື ທີ່ໄດ້ມີການສູນເສຍຊີວິດຂອງຜູ້ເປັນແມ່ ຜູ້ເປັນແມ່ຍ່າ ຜູ້ເປັນແມ່ຕູ້ ຜູ້ເປັນແມ່ເຖົ້າ ໄປໃນຄັ້ງນີ້. ດັ່ງນັ້ນ ໃນນາມຂອງຄອບຄົວສຸຍດາໄລ ມີຄວາມຍິນດີຂໍຕ້ອນຮັບບັນດາທ່ານຜູ້ມີກຽດທຸກທ່ານ ທີ່ໄດ້ສະຫຼະເວລາມີຄ່າມາຮ່ວມເປັນກຽດໃນເວລານີ້. ດັ່ງນັ້ນ ໃນໂອກາດຕໍ່ໄປນີ້ ຂ້ານ້ອຍຈະຂໍນຳພາທ່ານຜູ້ມີກຽດທັງໝົດໄປສູ່ພິທີທາງສາສະໜາ. ດັ່ງນັ້ນ ໃນໂອກາດຕໍ່ໄປນີ້ ຈະຂໍຮຽນເຊີນທ່ານ ສຸນທະລາ ພີລະອອນ ໄດ້ມາກຳກັບລາຍການ. ຂໍຂອບໃຈ.